ສະບາຍດີ. ໂອ້ ມາເວົ້າເລື່ອງການປຸ້ນຮ້ານຄຳຢູ່ເມືອງນານເນາະ, ບ້ານເກີດເມືອງນອນຂອງແມ່ແກ້ວ ຢູ່ບ້ານສີມຸງຄຸນເນາະ. ເຮືອນທີ່ປຸ້ນຮ້ານຄຳຫັ້ນຢູ່ໃກ້ກັບບ້ານນ້ອງສາວແມ່ແກ້ວເນາະ, ບ້ານນາງແກ້ວມະນີໄລ ນ້ອງສາວຫຼ້າແມ່ແກ້ວ. ລາວຂາຍຄຳເນາະ, ນາງບົວສະໜິດ ແມ່ນເປັນເມຍເນາະ, ແລ້ວກະທ້າວຫວາດລະເປັນຜູ້ເປັນຜົວເນາະ. ເຂົາເຈົ້າຊິເຮັດທຸລະກິດຫຼາຍຢ່າງ. ສອງຜົວເມຍນີ້ຊິມີລູກສາມຄົນເປັນຜູ້ຍິງເບິດເນາະ. ໂດຍແມ່ແກ້ວຊິຮູ້ຈັກເຂົາເຈົ້າດີເນາະ, ຢູ່ບ້ານແມ່ແກ້ວ ຢູ່ເມືອງນານຫັ້ນແຫຼະ. ແຕ່ວ່າແມ່ແກ້ວຫາກອອກຈາກບ້ານມາແຕ່ອາຍຸ 17 ປີລະ. ເຂົາເຈົ້າຫັ້ນກະຮູ້ຈັກເຂົາເຈົ້າມາແຕ່ກີ້, ເມືອບ້ານແມ່ແກ້ວກະໄປແວ່ຢາມເຂົາເຈົ້າຢູ່ເນາະ. ບັດນີ້ຮ້ານເຂົາເຈົ້າຫັ້ນມັນຊິຢູ່ແຄມທາງໃຫຍ່ເນາະ, ແຄມທາງໃຫຍ່ລະ ເຮືອນເຂົາເຈົ້າຫັ້ນນະ ຊິມີຮ້ານຂາຍຄຳ ແລ້ວກະແມ່ນຮ້ານຂາຍເຄື່ອງກໍ່ສ້າງເຂົາເຈົ້າລະ ຂາຍເຄື່ອງກໍ່ສ້າງເຂົາເຈົ້າເນາະ, ແລ້ວກະຊິມີທຸລະກິດປ້ຳນ້ຳມັນກັບຂາຍເຄື່ອງມິນິມາດຢູ່ປ້ຳນ້ຳມັນຫັ້ນເນາະ. ໂຈນມັນກະຊິມາສືບຫັ້ນແຫຼະ, ເພາະວ່າຮ້ານນີ້ມັນບໍ່ມີຜູ້ຊາຍຢູ່ເນາະ, ມີແຕ່ເມຍລາວຂາຍຫັ້ນນະ, ຜົວລາວກະໄປປ້ຳນ້ຳມັນ, ລູກລາວກະຊິໄປຂາຍເຄື່ອງຫັ້ນນະ. ເຂົາກະຊິໄດ້ໂອກາດເນາະ, ແລ້ວເຂົາກະຊິມາປຸ້ນຫັ້ນແຫຼະ. ບັດນີ້ສາທຸເນາະ, ສາທຸນຳ ໃຫ້ມັນໄດ້ຄືນເນາະ, ເພາະວ່າດຽວນີ້ໄດ້ຍິນຂ່າວວ່າຈັບໄດ້ສອງຄົນເນາະ, ເປັນຜູ້ຊາຍຢູ່ຫຼວງພະບາງເນາະ, ຫຼວງພະບາງທັງສອງ ແລ້ວກະຢູ່ບ້ານຈອມເພັດ ຄືຊິແມ່ນຊຽງແມນຫັ້ນແຫຼະຜູ້ໜຶ່ງ. ແລ້ວບັດນີ້ເປັນຫຍັງວ່າມາປຸ້ນຢູ່ເມືອງນານເນາະ, ບ້ານນ້ອຍເມືອງນ້ອຍ ຫົນທາງກະບໍ່ໄດ້ຫຼາຍເສັ້ນເນາະ, ເຂົາເຈົ້າກະຈັບໄດ້ແຫຼະເນາະ, ເພາະວ່າຫົນທາງມັນໄປທາງນັ້ນກະແມ່ນໄຊຍະບູລີເນາະ, ໄປທາງນີ້ກະເມືອງຫຼວງ. ອັນນີ້ໂຈນກະແບບບໍ່ສະຫຼາດເດ້ເນາະ, ບ້ານນ້ອຍເມືອງນ້ອຍ ມັນບໍ່ມີຫົນທາງຫຼາຍເສັ້ນເດ້, ເຂົາເຈົ້າກະຈັບໄດ້. ດີໃຈນຳຕຳຫຼວດລາວເນາະ ທີ່ວ່າເກັ່ງ ແລ້ວກະມີຄວາມສາມາດທີ່ວ່າຈັບຜູ້ຮ້າຍໄດ້. ອັນນີ້ກະຂໍຊື່ນຊົມຕຳຫຼວດລາວ ແລ້ວກະຂໍຍິນດີນຳຮ້ານຄຳທ້າວຫວາດກັບນາງນິດເດີ ທີ່ວ່າຈັບໂຈນໄດ້ ແລ້ວກະຊິໄດ້ຄຳຄືນເນາະ. ໂດຍຂອບໃຈຫຼາຍໆ, ແມ່ແກ້ວກະເປັນຫ່ວງເປັນໃຍ ເພາະວ່າແມ່ນໄທບ້ານແມ່ແກ້ວເນາະ, ແລ້ວກະແມ່ແກ້ວກະຮູ້ຈັກເຂົາເຈົ້າດີຫັ້ນນະ, ໄທເມືອງນານເນາະ. ໂດຍແມ່ແກ້ວກະຢູ່ເມືອງນານຄືກັນ ແຕ່ວ່າມາຢູ່ວຽງເນາະ. ໂອເຄ ຂອບໃຈຫຼາຍໆ, ຂໍໃຫ້ໂຊກດີເດີນ້ອງທັງສອງ. ໂດຍອັນນີ້ກະແມ່ນໂສມໜ້າຂອງໂຈນເນາະ ທີ່ຈັບໄດ້ສອງຄົນ. ໂດຍ.